ທາງນ້ອງຫຼ້າກໍເຂົ້າໃກ້ບໍ່ໄດ້ດອກພີ່ນ້ອງເອີຍ ນ້ອງທັນວານີ້ເປັນຫວັດເປັນໄຂ້ເດ້ ຍັງຢູ່ຫ່າງໆປະມານນີ້ແຫຼະເນາະ ຫ່າງໄກເຕີບແລ້ວພີ່ນ້ອງເອີຍ ບໍ່ກ້າເຂົ້າໄປໃກ້ແຫຼະ ເພາະວ່າຢ້ານຫຼານນ້ອຍເພິ່ນຕິດຫວັດຕິດໄອນຳ ທາງຫຼ້າກໍເປັນໄຂ້ຢູ່ ອີກຢ່າງມື້ວານນີ້ລຸກບໍ່ໄດ້ເບິດມື້ ມື້ວານນີ້ນອນລອຍຢູ່ ນອນເບິດມື້ ນອນບໍ່? ຕອນຄືນນີ້ຊະ ໄຫ້ ເວົ້າແລ້ວເນາະ ຂວບພຸ້ນແຫຼະ 11 12 ໂມງແລ້ວເພິ່ນລຸກມາໄຫ້ແລ້ວບາດ ໂອ້ຍ 11 12 ໂມງແລ້ວໄຫ້ບໍ່? ແມ່ນ ເງິນກໍຢູ່ໃນບັນຊີນ້ອງຫຼ້ານີ້ແຫຼະພີ່ນ້ອງເອີຍ ທາງແມ່ເພິ່ນຝາກມາໃຫ້ທາງນ້ອງຫຼ້າ ເຂົ້າທາງບັນຊີນ້ອງຫຼ້າເອງເລີຍພີ່ນ້ອງເອີຍເນາະ ເພິ່ນຝາກມາເປັນເງິນກີບພີ່ນ້ອງເອີຍ ເປັນເງິນກີບ ກໍເປັນເງິນລາວເຮົານີ້ແຫຼະເນາະ ເພິ່ນຝາກມາ 2 ລ້ານກີບພີ່ນ້ອງເອີຍ ເອົາ ຈັ່ງໃດກໍໄດ້ພີ່ນ້ອງເອີຍເນາະ ທາງນ້ອງຕຸຍທອງກໍຍັງບໍ່ຢູ່ພີ່ນ້ອງເອີຍ ເພິ່ນບໍ່ຮູ້ຊ້ຳເນາະ ວ່າໄດ້ຮັບ ທາງແມ່ເພິ່ນຝາກເງິນມາຜ່ອນຕູ້ໃຫ້ ຍັງບໍ່ຮູ້ເດ້ພີ່ນ້ອງ ຍັງບໍ່ທັນໄດ້ບອກເພິ່ນ ເອົາໄວ້ເຊີໄພເພິ່ນລະກັນພີ່ນ້ອງເອີຍ ພຸ້ນແຫຼະ ຖ້າວ່ານ້ອງເພິ່ນມາແຕ່ ເອົາ ພີ່ນ້ອງເອີຍເນາະ ປາດໂຕ ເປີດພາບມາມື້ນີ້ພີ່ນ້ອງເອີຍ ໂອ້ໂຫ ກຳລັງເດີ ເກັບເຄື່ອງເກັບຂອງໄປແລ້ວພີ່ນ້ອງເອີຍເນາະ ບັດນີ້ຍ້າຍຖິ່ນຍ້າຍຖານແລ້ວເດ້ບາດນີ້ ຈັກຊິເພິ່ນຊິໄປເຮັດຢູ່ໃສບາດນີ້ ເຮືອນທີ່ວ່າຢູ່ນີ້ກໍຄືວ່າແລ້ວລະພີ່ນ້ອງເອີຍ ກໍ່ຮຽບຮ້ອຍເນາະ ເຫັນເກັບຫຼັກຄົນຫຼັກຫຼອກຫຼັກລ້ານໄປບາດນີ້ ເຮັດຢູ່ໃສເດ້ເນາະ ໂຕ ທາງຖ້ວຍບ່າວດຳກຳລັງເກັບເຄື່ອງຂຶ້ນລົດໄຖພີ່ນ້ອງເອີຍ ຊິໄປເຮັດວຽກເຮັດງານຢູ່ໃສຕໍ່ບາດນີ້ ທາງນ້ອງຫຼ້າກໍໄດ້ພີ່ນ້ອງເອີຍ ບໍ່ໄດ້ຖ່າຍຄລິບມື້ວານນີ້ເນາະ ຂໍໂທດຂໍອະໄພຫຼາຍໆພີ່ນ້ອງເອີຍ ເພາະວ່າທາງໂຕນ້ອງຫຼ້າເອງກໍເປັນໄຂ້ຢູ່ພີ່ນ້ອງເອີຍ ເງີຍຄໍລຸກບໍ່ໄດ້ມື້ວານນີ້ ນອນເບິດມື້ເນາະ ບໍ່ໄດ້ອອກຖ່າຍຮອດງານພີ່ນ້ອງເອີຍ ເນື່ອງຈາກທາງນ້ອງຫຼ້າກໍບໍ່ສະບາຍພີ່ນ້ອງເອີຍ ເປັນຫວັດວ່າຊັ້ນເນາະ ຟັງສຽງ ໄດ້ສຽງຫຼໍ່ເລີຍ ໂທ້ ໄປ ດຽວມາຖາມນ້ອງຖ້ວຍກ່ອນ ໄປເຮັດວຽກເຮັດງານຢູ່ຫວ່າງໃດເນາະ ເອົາອີກແລ້ວນ້ອງຖ້ວຍທອງ ໜາວບໍ່ດຽວນີ້ ເອົາ ສະບາຍດີນ້ອງຖ້ວຍ ສະບາຍດີ ໂທ້ ຂໍເງິນນຳແມ່ອີກ ຂໍເງິນເຕີມນ້ຳມັນ ເຕີມນ້ຳມັນລົດໄຖບໍ່? ຊິໄປອັນເຮັດງານຢູ່ບ້ານໃດ? ນາໂພ ນາໂພບໍ່? ໂດຍ ເຮັດງານຫຍັງ ກໍ່ສ້າງບໍ່? ບໍ່ ກໍ່ສ້າງນີ້ແຫຼະ ຝາເຮືອນໃຫ້ເຂົາ ແມ່ນ ກໍ່ສ້າງ ບໍ່ໄດ້ກໍ່ຕິ ເຮືອນໄມ້ບໍ່? ເຮືອນໄມ້ ໃສ່ຝາແປ້ນ ອ້ອມແປ້ນໃຫ້ເພິ່ນ ໃສ່ຝາແປ້ນ ແມ່ນ ເອົາ ພີ່ນ້ອງເອີຍເນາະ ຄືຍ້າຍຖິ່ນຍ້າຍຖານແລ້ວເນາະ ໄປຂຶ້ນຢູ່ບ້ານນາໂພບາດນີ້ພີ່ນ້ອງ ຢູ່ອັນເຮືອນອັນນີ້ເດ້ ນາບ່າວໄພເພັດເດ້ ແລ້ວແຫຼະ ແລ້ວລະ ແລ້ວແຫຼະ ກໍ່ແລ້ວເບິດເລີຍແລ້ວເນາະ ຍັງເຫຼືອແຕ່ຫຼັງຄາພີ່ນ້ອງເອີຍ ລາວກໍຍັງບໍ່ທັນມີໄມ້ມີເທື່ອ ມີໄມ້ມີຕອກເນາະ ທ່ານກໍໄດ້ ຍັງແຕ່ຫຼັງຄາເນາະ ເອົາ ພີ່ນ້ອງເອີຍ ໄປກັບບ່າວດຳບາດນີ້ ໄປກັບບ່າວດຳສອງຄົນບໍ່? ເດ້ ຕາແປະບໍ່? ໃຫ້ແປະ ພີ່ນ້ອງ ຊ່າງສີເດ້ຊະ ຈະໄປຫຼືບໍ່? ຕິດຢູ່ບໍ່? ນອນທັນຕື່ນຈັກ ເຈົ້າວ່ານອນທັນໄດ້ຕື່ນ ໂຕ ພີ່ນ້ອງເອີຍ ເຕັມລົດບາດນີ້ເນາະ ສະຕາດ ລຽງລາຍ ລຽງລາຍ ລົດນ້ອງຈ້ອຍນີ້ແຫຼະພີ່ນ້ອງເອີຍ ຖ້ານ້ອງຫຼ້າບໍ່ໄດ້ໄປນຳເນາະ ຍັງເປັນໄຂ້ຢູ່ພີ່ນ້ອງເອີຍ ເຊົາໄຂ້ພຸ້ນແຫຼະ ຍັງບໍ່ໄດ້ໄປນຳເພິ່ນ ໄດ້ໃສ່ແຕ່ລົດນ້ອງຈ້ອຍນີ້ແຫຼະພີ່ນ້ອງເອີຍເນາະ ຈະໄດ້ດຳເບຣກຕິດຢູ່ບໍ່? ເບຣກບໍ່ຕິດເຄັ່ງເດີ ຖ້າເບຣກບໍ່ຕິດ ບໍ່ໄຫວແລ້ວ ລົດໄຖບໍ່ມີເບຣກນີ້ ໂອ້ ພີ່ນ້ອງ ໄປແລ້ວບາດນີ້ ເອົາ ພີ່ນ້ອງເອີຍ ຈັ່ງໃດກໍໄດ້ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ພົບພໍ້ກັບທາງນ້ອງຫຼ້າອີກຄືເກົ່າເນາະ ມື້ນີ້ ໂຕ ຈັ່ງໃດເດ້ ພີ່ນ້ອງເອີຍເນາະ ທາງນ້ອງຫຼ້າຊິຖ່າຍໄດ້ບໍ່ພີ່ນ້ອງເອີຍ ອັນນ້ອງທັນວານີ້ເນາະ ເຂົ້າໃກ້ໄດ້ບໍ່ເນາະ ຢ້ານ FC ເວົ້າວ່າເດ້ ພີ່ນ້ອງເອີຍ ວ່ານ້ອງຫຼ້າເປັນໄຂ້ເປັນໜາວບໍ່ ຢ້ານຕິດໄຂ້ ຢ້ານນ້ອງຕິດໄຂ້ເນາະ. ດຽວໄປຖາມທາງແມ່ກ່ອນພີ່ນ້ອງເອີຍ. ຖ້າວ່າອັນນີ້ກໍຊິ ຖ້າວ່າຖ່າຍໄດ້ກໍຊິໄດ້ເຂົ້າໄປໃກ້ຢູ່ພີ່ນ້ອງເອີຍເນາະ. ເລື່ອງຖ່າຍ ຖ່າຍໄດ້ຢູ່ແລ້ວເນາະ ແຕ່ກໍຢ້ານນ້ອງຫຼ້າເຂົ້າບໍ່ໄດ້ພີ່ນ້ອງເອີຍ ຢ້ານນ້ອງເພິ່ນຕິດໄຂ້ຕິດຫວັດນຳ ພີ່ນ້ອງເອີຍ. ດຽວໄປເບິ່ງທາງແມ່ກ່ອນ. ໂຕເຮັດຫຍັງແມ່ນີ້? ໂອ້ຍ ຂີ້ຝຸ່ນ. ຈັ່ງໃດນ້ອງທັນວາເຮົາບໍ່ໄດ້ໄຫ້ໃຫ້ຟັງບໍ່ແຕ່ລະຄືນ? ບໍ່ເວົ້າ ບໍ່ເວົ້າແລ້ວເນາະ. ໄຫ້ຮະ ແຮງໜາວຊ້ຳເນາະ. ໜາວນີ້ ອາກາດໜາວ ຈະໄດ້ຍ່ຽວມັນກໍໄຫ້ແລ້ວ. ເອີ ໄຫ້ຫັ້ນແຫຼະ. ໂດຍ ກຳລັງອະນາໄມເຮືອນ ອັນນີ້ຢູ່ພີ່ນ້ອງ ເກັບຂີ້ຝຸ່ນ ຂີ້ຝຸ່ນເນາະ. ຊ່ວງນີ້ກໍທາງນ້ອງຫຼ້າກໍໄດ້ນອນກັບທາງອ້າຍຈ້ອຍເພິ່ນພີ່ນ້ອງເອີຍ. ທາງແມ່ເພິ່ນກໍຢູ່ພີ້ແຫຼະເນາະ ຢູ່ເບິ່ງນ້ອງວີ. ໂອ້ ທາງອັນນາຍດອງເພິ່ນກໍບໍ່ໄດ້ເມືອເລີຍ ລາວກໍໄດ້ຢູ່ຈົນອັນນ້ອງທັນວາແຂງແຮງພຸ້ນແຫຼະເນາະ. ຕອນນີ້ຍັງຢູ່ນຳກັນຫຼາຍຄູ່ຫຼາຍຄົນຢູ່ພີ່ນ້ອງເອີຍ. ຕອນກິນເຂົ້າກິນນ້ຳກໍບໍ່ໄດ້ຖ່າຍຄລິບໃຫ້ແມ່ໆ FC ເບິ່ງເນາະ. ເອົ້າ ມື້ໜ້າກ່ອນພີ່ນ້ອງເອີຍ ຈັ່ງຈະໄດ້ຖ່າຍຄລິບໂຮມເຂົ້າສາມັກຄີໃຫ້ເບິ່ງເນາະພີ່ນ້ອງເນາະ. ນ້ອງວີກໍອາບນ້ຳຕະຫຼອດແຫຼະເພິ່ນເນາະ. ໂດຍ ຄືເກົ່າແຫຼະພີ່ນ້ອງ. ອາບນ້ຳຄືເກົ່າແຫຼະ 10 ເທື່ອແລ້ວແຕ່ລະມື້ເນາະ. ກວ່າອີກ ກວ່າ. ແມ່ນ ອໍ ໄປເກືອບແຫຼະ. ນ້ຳກໍຄຸຍໜຶ່ງບໍ່ໄດ້ຍັງເນາະ. ຄຸຍໜຶ່ງ. ບໍ່ໄດ້ອາບຫຼາຍຕິບໍ່? ຫຼາຍຫັ້ນແຫຼະ. ຫຼາຍບໍ່? ນ້ຳຄຸຍໜຶ່ງ. ຄຸຍໜຶ່ງແລ້ວເນາະ ກວ່າແລ້ວຄຸຍເນາະ. ມັນກໍກວ່າແລ້ວ. 10 ເທື່ອພີ່ນ້ອງ 10 ກວ່າເທື່ອເນາະ. ແມ່ນ. ຕອນນີ້ອາບຕະຫຼອດພີ່ນ້ອງ. ໃຊ້ທາງພໍ່ໄປທາງໃດຊະ? ຈັກເພິ່ນອອກໄປທາງໃດ. ໄມ່ນີ້ແຫຼະ ມີແຕ່ຂີ້ຝຸ່ນ ມີແຕ່ຂີ້ເຖົ້າ. ບ່ອນເຮັດຢູ່ເຮັດກິນພີ່ນ້ອງເອີຍ. ຮ້ານຄ້າກະຫຼຸດຜ່ອນແລ້ວພີ່ນ້ອງເອີຍ ເພາະວ່າບໍ່ມີເງິນບໍ່ມີຄຳເນາະ ອອກຊື້ເຄື່ອງຕໍ່ກໍໄດ້ ເພາະວ່າເອົານ້ອງເພິ່ນໄປໂຮງບານລົດ ພໍດີເງິນຄ່າເຄື່ອງຂາຍເຄື່ອງນີ້ແຫຼະພີ່ນ້ອງເອີຍ ໃຊ້ຈ່າຍຈົນເບິດເນາະ. ໃຊ້ຈ່າຍກໍ ເພາະວ່າອີກຢ່າງກໍເຮົາຊື້ແນວຢູ່ແນວກິນແຕ່ລະມື້ນຳ. ຊ່ວງນີ້ກໍບໍ່ມີໃຜໄປຫາຢູ່ຫາກິນເດ້ ບໍ່ມີໃຜໄປເດ້ພີ່ນ້ອງ ມີແຕ່ຊື້ຄູ່ມື້ເນາະ. ແມ່ນ. ແນວໃດພີ່ນ້ອງເອີຍ ແລະ ໄດ້ເງິນມາ ເຂົ້າມາບັດນີ້ ຜູ້ໃດຍັງຊິຊື້ມາຫຼາຍ. ໂດຍ ຕູ້ກໍຍັງວ່າງເປົ່າຢູ່ເນາະ ຕອນນີ້ແຫຼະພີ່ນ້ອງເອີຍ ຕູ້ກໍໄດ້ ເຄື່ອງກໍບໍ່ມີ. ໄປ ດຽວເຂົ້າໄປເບິ່ງນ້ອງທັນວາກ່ອນ ແຕ່ກໍບໍ່ໄດ້ເຂົ້າອັນໃກ້ປານໃດດອກພີ່ນ້ອງ ເພາະວ່ານ້ອງຫຼ້າເປັນໄຂ້ຢູ່ ນ້ອງນ້ອຍແຮ່ງຕິດໄຂ້ງ່າຍເດ້ເນາະແມ່. ແມ່ນ. ພີ່ນ້ອງເອີຍ ຊິໄດ້ອັນສ່ອງເບິ່ງໄກໆນີ້ແຫຼະ ບໍ່ໄດ້ເຂົ້າໃກ້ດອກ. ໄປ ດຽວເຂົ້າມາເບິ່ງຂ້າງໃນກ່ອນເນາະ. ມືດເດ້ພີ່ນ້ອງເອີຍ ເຂົ້າມາໃນນີ້ມືດຄຶ້ມໂລດ. ປັບກ້ອງໜ້ອຍໜຶ່ງພີ່ນ້ອງເອີຍ ເຂົ້າມາໃນລົດມືດແລ້ວໄດ໋ເນາະ. ໂຕ ເອົາ ສະບາຍດີນ້ອງວີ. ເປັນຈັ່ງໃດ? ສະບາຍດີບໍ່ ສົ່ງນຳພີ່ນ້ອງເອີຍ. ໂອ້ໂຕ ຄົນມືດໄປແຮ່ງຢູ່ມືດເລີຍເນາະ ແຮ່ງມືດຕື່ມແຫຼະພີ່ນ້ອງເອີຍ. ໂຕ ເປັນຈັ່ງໃດ ຈັ່ງໃດນ້ອງວີ? ເມື່ອວານນີ້ນ້ອງຫຼ້າບໍ່ໄດ້ຖ່າຍຄລິບພີ່ນ້ອງ ເມື່ອວານນີ້ລຸກບໍ່ໄດ້ເບິດມື້ ນ້ອງຫຼ້າເອງກໍໄດ້ ເປັນໄຂ້ເນາະ. ນີ້ແລ້ວ ພາກັນນອນບາດນີ້ເນາະ. ແມ່ນ ແຂງແຮງຂຶ້ນຫຼາຍແລ້ວ. ທາງມາສົ່ງນີ້ແຫຼະພີ່ນ້ອງເອີຍ ໂຊມໄປອາບນ້ຳອາບໃນກໍໄດ້ເນາະ. ໂດຍ ວຽກງານກໍບໍ່ໄດ້ໄປທາງນີ້ກໍໄດ້ເນາະ ຢູ່ເຝົ້ານີ້ແຫຼະພີ່ນ້ອງເອີຍ. ຄ່ຳແລ້ວແຫຼະ. ເອີ ປິດກຳແລ້ວ ອອກປິດກຳແລ້ວພຸ້ນແຫຼະພີ່ນ້ອງເອີຍ. ອອກ ທາງ FC ເພິ່ນອັນເມ້ນມາຢູ່ ເພິ່ນຖາມ ຄືວ່າອັນອອກກຳເຢັນບໍ່ ເພິ່ນວ່າ ຫຼືວ່າຈັ່ງໃດພີ່ນ້ອງ. ກໍອອກກຳເຢັນເນາະ ບໍ່ໄດ້ອັນຢູ່ໃນຟືນໃນໄຟ. ຄັນຟືນໄຟນີ້ກໍຊິບໍ່ໄຫວດອກນ້ອງວີນີ້ ເບິ່ງລະ ຂະໜາດກຳເຢັນຍັງບໍ່ແຮງລະເນາະ. ແມ່ນແຫຼະ. ຄັນກຳຮ້ອນແຮງເຕັກແລ້ວພີ່ນ້ອງເອີຍ ຕ້ອງໄດ້ອາບນ້ຳຮ້ອນເດ້ ຄືເຂົາເວົ້າວ່າ ຮ້ອນດີໆ ລໍໄດ໋ ລວກໜັງນີ້ບໍ່ແຮງ. ຮ້ອນ ກິນນ້ຳຮ້ອນ ອາບນ້ຳຮ້ອນ ກິນນ້ຳຮ້ອນ ຍ່າງໄຟ ເຫັນວ່າ ນີ້ມັນທັນສະໄໝ ມັນບໍ່ຄ່ອຍຢູ່ດອກ ມັນຄະລຳຫຼາຍ ຄັບໄຟ ຄະລຳຫຼາຍເນາະ. ແມ່ນ ຄະລຳຫຼາຍ ຄະລຳຫຼາຍອີ່ຫຼີ. ອັນນີ້ເດ້ຊະ ອັນຕົວໃດແດ່ທີ່ວ່າເພິ່ນໃຫ້ຄະລຳ? ຄະລຳ ອີງຕາມເພິ່ນບໍ່ໄດ້ໃຫ້ຄະລຳ ເຮົາຄະລຳເອົາຊື່. ອໍ ຕອນແລກເຮົາກະວ່າມັນຜິດແຮງ ເຮົາກໍບໍ່ກິນເນາະ. ແມ່ນ. ແຕ່ວ່າເຮົາຄະລຳເອງ ແທ້ໆເພິ່ນກໍບໍ່ໄດ້ໃຫ້ຄະລຳດອກ ຢາກຫຍັງກໍກິນເນາະ. ແມ່ນ ເພາະວ່າເຮົາຢູ່ດິນເດ້. ອັນນີ້ກໍອີງຕາມເຊື່ອເຮົານຳ ພີ່ນ້ອງເອີຍ. ຄັນຢູ່ຄ່ຳຮ້ອນ ໂອ້ຍ ຄົນຢູ່ຄົນກິນນີ້ກິນບໍ່ໄດ້ ກິນໄດ້ແຕ່ກະປູກັບປີ້ງຂຽດກົບເທົ່ານັ້ນ. ບໍ່ແຮງເນາະ. ແມ່ນ. ຊິໄປຫາໃສເດ້ເນາະ ຂຽດກົບກໍຄູ່ມື້. ສະບາຍເລີຍ. ຄືແຕ່ຄາວພໍ່ຄາວແມ່ເຮົານະ ເພິ່ນຢູ່ໄພຫັ້ນນະ. ແມ່ນ ມີແຕ່ຢູ່ໄພແຫຼະຕະກີ້ເນາະ. ແມ່ນ. ຈັກອາບນ້ຳຮ້ອນ ຈັກໄປສັງແຫຼະ ຄົບເບິດແຫຼະ. ຈັກທາງເພິ່ນເລົ່າເລີຍ ເປັນຕາຢ້ານ. ອາບນ້ຳຮ້ອນກໍຊ່ຳວ່າບໍ່ໄດ້ຜ່າເພິ່ນວ່າ. ຊ່ຳບໍ່ໄດ້ອັນເອົານ້ຳເຢັນໃສ່ເນາະ ໃສ່ກໍໜ້ອຍດຽວໜຶ່ງ ຄຸໜຶ່ງບໍ່ ພີ່ນ້ອງເອີຍ ຕໍ່ນ້ຳຮ້ອນອັນໝໍ້ໜຶ່ງ. ບໍ່ແຮງເນາະ ຈຸກເດັກຮ້ອນຕວດຕວດເລີຍ. ຖອກໃສ່ໝາຈົນຮ້ອງເອກໆ ເພິ່ນວ່າ. ຄົນອາບກໍບໍ່ແຮງເນາະ ພໍແຕ່ລູບໆໃສ່ບໍ່ຈັກ ບາງຄົນ. ພີ່ນ້ອງເອີຍ ໄດ້ຫຍັງຊະນ້ອງວີກິນເຊົ້ານີ້? ປີ້ງຊີ້ນ. ປີ້ງຊີ້ນ ປີ້ງຊີ້ນຄວາຍ. ນະ ພີ່ນ້ອງເອີຍ. ແລ້ວຍ່າງໄປເອງກໍໄດ້ລະ. ໂດຍ. ເພາະວ່າຊົງເລັກໆນ້ອຍໆ ຢ້ານເປັນລົມຊື່. ທາງນ້ອງຫຼ້າກໍເຂົ້າໃກ້ບໍ່ໄດ້ດອກ ພີ່ນ້ອງເອີຍ ນ້ອງທັນວານີ້ ເປັນຫວັດເປັນໄຂ້ເດ້ ຍັງຢູ່ຫ່າງໆປະມານນີ້ແຫຼະເນາະ ຫ່າງໄກເຕີບແລ້ວ ພີ່ນ້ອງເອີຍ ບໍ່ກ້າເຂົ້າໄປໃກ້ແຫຼະ ເພາະວ່າຢ້ານຫຼານນ້ອຍເພິ່ນຕິດຫວັດຕິດໄອນຳ. ທັນວາກໍເປັນໄຂ້ຢູ່ ອີກຢ່າງມື້ວານນີ້ລຸກບໍ່ໄດ້ເບິດມື້ ມື້ວານນີ້ນອນລອຍຢູ່. ນອນເບິດມື້. ນອນບໍ່? ຕອນຄືນນີ້ຊະ? ໄຫ້ ເວົ້າແລ້ວເນາະ. ຂວບພຸ້ນແຫຼະ 11 12 ໂມງແລ້ວເພິ່ນລຸກມາໄຫ້ແລ້ວບາດ. ໂອ້ຍ 11 12 ໂມງແລ້ວໄຫ້ບໍ່? ແມ່ນ. ກິນແລ້ວກໍນອນ. ກິນແລ້ວ ນອນໜ້ອຍໜຶ່ງກໍລຸກໄຫ້ອີກ. ໜ້ອຍໜຶ່ງລຸກໄຫ້ອີກ ໄຫ້ອີກ ກິນອີກເນາະ. ກິນແລ້ວນອນ ກິນລຸກໄຫ້ນະ. ພີ່ນ້ອງເອີຍເນາະ. ຈັກທາງພໍ່ເພິ່ນໄປທາງໃດລະ ທາງພໍ່ກໍໄດ້. ເພິ່ນໄປເບິ່ງວຽກ. ຄືວ່າຈະເພິ່ນໄປເຮັດວຽກຢູ່ນາໂພໄດ້ນີ້. ແມ່ນ. ຂຶ້ນໄປເຂົ້າຜາແປ້ນນະ. ນ້ອງວີກໍຄ່ຳແລ້ວ ຊິໄປຕໍ່. ນ້ອງວີພັກຕົວນີ້ກ່ອນ. ໂດຍ. ເອົາ ດີແຫຼະເນາະ ເບິ່ງທາງນີ້ກໍໄດ້ ເພາະວ່າບໍ່ມີຜູ້ເບິ່ງເດ້ເນາະ ຄືນ້ອງວີກໍໄດ້ພີ່ນ້ອງ ມີແຕ່ບ່າວສົງເພິ່ນແຫຼະເນາະ. ອັນນີ້ຜົວເມຍບໍ່ຖິ້ມກັນແລ້ວເນາະ ຢູ່ນຳກັນຕະຫຼອດແລ້ວພີ່ນ້ອງເອີຍ. ເຈັບເປັນຫຍັງກໍເບິ່ງນຳກັນ. ເອົາຊະພີ່ນ້ອງເອີຍເນາະ ອົດເບິ່ງເດີພີ່ນ້ອງເອີຍ ສຳລັບນ້ອງທັນວາເພິ່ນເນາະ. ນ້ອງຫຼ້າກໍໄດ້ມານີ້ພີ່ນ້ອງເອີຍ ມານັ່ງຄຸຍກັບ FC ກ່ອນ ລະເລັກລະນ້ອຍເນາະ. ໂອ້ຍ ທາງນ້ອງທັນວາກໍຍັງເຂົ້າໃກ້ບໍ່ໄດ້ຢູ່ພີ່ນ້ອງເອີຍ ທາງນ້ອງຫຼ້າກໍໄດ້ ຍັງອັນເປັນຫວັດຢູ່ເນາະ ຢ້ານນ້ອງນ້ອຍເພິ່ນຕິດຫວັດຕິດໄອນຳພີ່ນ້ອງເອີຍ ເພາະວ່ານ້ອງເພິ່ນຍັງອ່ອນຍັງນ້ອຍຢູ່ເນາະ ຍັງບໍ່ທັນແຂງແຮງ ນ້ອງຫຼ້າເອີຍ ເຂົ້າໃກ້ບໍ່ໄດ້ ຢ້ານນ້ອງເພິ່ນຕິດຫວັດຕິດໄອນຳພີ່ນ້ອງເອີຍ ນັ່ງຫ່າງໆ ປະມານນີ້ແຫຼະເນາະ. ເອົາ ຈັ່ງໃດກໍໄດ້ພີ່ນ້ອງເອີຍ ແຕ່ລະຄລິບທີ່ຜ່ານມາເນາະ ເຫັນ FC ເພິ່ນເມັ້ນເຂົ້າມາຫາທາງນ້ອງຫຼ້າດຸຫຼາຍເນາະພີ່ນ້ອງເນາະ ເລື່ອງກ້ອງນີ້ແຫຼະພີ່ນ້ອງເອີຍ. ລາງຄົນກໍວ່າລາຍຫູລາຍຕາ ລາງຄົນກໍວ່າລາຍຕາເດ້ນ້ອງຫຼ້າເອີຍ ວິນຫົວ ຊັ້ນກໍໄດ້ພີ່ນ້ອງ ເພິ່ນກໍວ່າວິນຫົວເນາະ ຕາມເພິ່ນເບິ່ງພີ່ນ້ອງເອີຍ. ນ້ອງຫຼ້າກໍຕ້ອງຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດພີ່ນ້ອງເອີຍ ຄືວ່າໂທລະສັບຕົວເອງກະທີ່ແຫຼະພີ່ນ້ອງເນາະ ຫຼາຍປີແລ້ວ ໂທລະສັບນ້ອງຫຼ້າກໍໄດ້ ຍັງບໍ່ມີເງິນບໍ່ມີຄຳຊື້ເທື່ອ. ຕອນນີ້ກໍກຳລັງຖ່າຍຄລິບຢູ່ ເກັບອອມໄວ້ ແລ້ວກໍຊິຊື້ໂທລະສັບໃໝ່ເນາະພີ່ນ້ອງເນາະ ເພື່ອໃຫ້ FC ຫຼາຍຄົນໄດ້ເບິ່ງນຳກັນພີ່ນ້ອງເອີຍ. ແລ້ວກໍກ້ອງມັນກໍຊິງາມຂຶ້ນ ຊິນິ່ງຂຶ້ນ ແລ້ວກໍ FC ກໍມັກເບິ່ງເນາະ. ອັນນີ້ກໍພີ່ນ້ອງເອີຍ ກ້ອງນ້ອງຫຼ້າກໍບໍ່ຄ່ອຍດີພີ່ນ້ອງ ເພາະວ່າໂທລະສັບມັນເກົ່າແລ້ວເດ້ເນາະ ມັນຫຼາຍປີແລ້ວພີ່ນ້ອງເອີຍ 3-4 ປີລະ ໂທລະສັບນີ້ເຄື່ອງນີ້ກໍໄດ້ເນາະ. ຍັງຈັບມາຖ່າຍຄລິບຢູ່ພີ່ນ້ອງເອີຍ ມັນຈົນຊຸດໂຊມ ຊິສູ້ບໍ່ຢາກໄຫວແລ້ວມັນກໍໄດ້ເນາະ. ມັນກໍວ່າມັນແຫຼະພີ່ນ້ອງເອີຍ ໄດ້ໂທລະສັບເຄື່ອງນີ້ມາກໍໄດ້ເນາະ. ເອົາ ທາງນ້ອງຫຼ້າກໍຊິເກັບເງິນຊື້ອອມໄວ້ພີ່ນ້ອງເອີຍ ແລ້ວກໍມີທາງຂ່າວດີອີກ ເລື່ອງໜຶ່ງເນາະ ພີ່ນ້ອງເນາະ. ຄືທາງຄຸນແມ່ ທາງແມ່ອ້ອຍເພິ່ນ ພີ່ນ້ອງເອີຍ ເພິ່ນຊິຂໍຜ່ອນຕູ້ໃຫ້ກັບທາງນ້ອງຫຼ້ານະ ພີ່ນ້ອງເນາະ, ຕູ້ເສື້ອຜ້າທີ່ນ້ອງຫຼ້າດາວໃນຊ່ວງກ່ອນເນາະ. ທາງນ້ອງຫຼ້າກັບນ້ອງຖ້ວຍ ພີ່ນ້ອງ ເພິ່ນຜ່ອນໃຫ້ທັງສອງອ້າຍນ້ອງເລີຍ ເພິ່ນວ່າ. ເພິ່ນຖາມວ່າເດືອນເທົ່າໃດຜ່ອນເພິ່ນ ພີ່ນ້ອງເນາະ. ນ້ອງຫຼ້າກໍຈ່າຍເປັນເດືອນລະພັນເນາະ ເດືອນລະ 1000 ບາດ ພີ່ນ້ອງເອີຍ. ແລ້ວກໍມື້ນີ້ເພິ່ນກໍໄດ້ອັນ ຈັ່ງໃດ ພີ່ນ້ອງເອີຍ ຝາກເງິນມາໃຫ້ທາງນ້ອງຫຼ້າເນາະ ພີ່ນ້ອງເນາະ. ຝາກເງິນໃຫ້ທາງນ້ອງຫຼ້າ 2 ລ້ານ ພີ່ນ້ອງ 2 ລ້ານກີບເນາະ. ແລ້ວກໍນ້ອງຫຼ້າຊິໄປຈ່າຍອັນຄ່າຕູ້ເສື້ອຜ້າເນາະ. ລົງໄປແລ້ວ ພີ່ນ້ອງ ມື້ເຊົ້ານີ້ ພໍດີເຈົ້າຂອງເພິ່ນບໍ່ຢູ່ເນາະ ຜູ້ທີ່ອັນທີ່ນ້ອງຫຼ້າເອົາດາວຕູ້ນຳ ພີ່ນ້ອງເອີຍ. ເຈົ້າຂອງເພິ່ນບໍ່ຢູ່ ຈັກເພິ່ນໄປທາງໃດ ໄປຫາເພິ່ນຢູ່ເຮືອນບໍ່ເຫັນເນາະ. ເງິນກໍຢູ່ໃນບັນຊີນ້ອງຫຼ້ານີ້ແຫຼະ ພີ່ນ້ອງເອີຍ. ທາງແມ່ເພິ່ນຝາກມາໃຫ້ທາງນ້ອງຫຼ້າ ເຂົ້າທາງບັນຊີນ້ອງຫຼ້າເອງເລີຍ ພີ່ນ້ອງເອີຍເນາະ. ເພິ່ນຝາກມາເປັນເງິນກີບ ພີ່ນ້ອງເອີຍ ເປັນເງິນກີບ ກໍເປັນເງິນລາວເຮົານີ້ແຫຼະເນາະ. ເພິ່ນຝາກມາ 2 ລ້ານກີບ ພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ ພີ່ນ້ອງເອີຍເນາະ. ທາງນ້ອງຖ້ວຍທອງກໍຍັງບໍ່ຢູ່ ພີ່ນ້ອງເອີຍ ເພິ່ນບໍ່ຮູ້ຊ້ຳເນາະ ວ່າໄດ້ຮັບ ທາງແມ່ເພິ່ນຝາກເງິນມາຜ່ອນຕູ້ໃຫ້ ຍັງບໍ່ຮູ້ເດ້ ພີ່ນ້ອງ ຍັງບໍ່ທັນໄດ້ບອກເພິ່ນ. ເອົາໄວ້ເຊີໄພເພິ່ນລະກັນ ພີ່ນ້ອງເອີຍ. ພຸ້ນແຫຼະ ຖ້າວ່ານ້ອງເພິ່ນມາແຕ່ເຮັດວຽກພຸ້ນແຫຼະ ທາງນາໂພ ຖ້າວ່າເຈົ້າຂອງເພິ່ນຢູ່ ແລ້ວກໍຊິຊວນນ້ອງເພິ່ນລົງໄປຖ່າຍຄລິບ ແລ້ວກໍມອບເງິນໃຫ້ທາງອັນຜູ້ທີ່ນ້ອງຫຼ້າດາວຕູ້ໃຫ້ເນາະ ດາວນຳຫວຽດ ພີ່ນ້ອງເອີຍເນາະ. ນຳອ້າຍຫວຽດເພິ່ນຢູ່ພຸ້ນແຫຼະ ບ້ານຄາຍ ບ້ານເດື່ອພຸ້ນແຫຼະ ພີ່ນ້ອງ ບ້ານໂພນເດື່ອເຮົານີ້ແຫຼະເນາະ. ເອົາ ຈັ່ງໃດກໍໄດ້ ພີ່ນ້ອງເອີຍເນາະ. ນ້ອງຫຼ້າຂໍຂອບອົກຂອບໃຈຫຼາຍໆເດີ ທາງແມ່ອ້ອຍເນາະ ທີ່ຊ່ອຍເບິ່ງແຍງທາງນ້ອງຫຼ້າ ພີ່ນ້ອງ. ແລ້ວກໍມື້ນີ້ເພິ່ນໄດ້ອັນໂອນເງິນມາໃຫ້ທາງນ້ອງຫຼ້າໄດ້ອັນຜ່ອນຄ່າຕູ້ເສື້ອຜ້າກັບນ້ອງຖ້ວຍທອງ. ກໍຂໍໃຫ້ທາງແມ່ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ. ຂໍໃຫ້ແມ່ແຕ່ມີແຕ່ຄວາມສຸກຄວາມຈະເລີນເດີແມ່ເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ແມ່ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ດັ່ງສົມໃຈປາດຖະໜາແມ່ເອີຍ ສາທຸ ພີ່ນ້ອງເອີຍເນາະ. ໄປ ສຳລັບຄລິບນີ້ກໍໄດ້ ພີ່ນ້ອງເອີຍ ຊິບໍ່ມີຫຍັງຫຼາຍເນາະ ຊິຂໍໂຕລາໄປກ່ອນ ພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນນະ ພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເອີຍ ອົດເບິ່ງກ່ອນເນາະ ນ້ອງທັນວາເຮົາ ພີ່ນ້ອງເອີຍ ອົດເບິ່ງຊະກ່ອນເນາະ. ເອົາ ພີ່ນ້ອງເອີຍ ເພາະວ່ານ້ອງຫຼ້າກະຍັງເຂົ້າໃກ້ບໍ່ໄດ້ເທື່ອເນາະ ມີແຕ່ແຍງເບິ່ງໄກໆນີ້ແຫຼະ ພີ່ນ້ອງ. ຈັກຊິກີ້ກ້ອງເບິ່ງກ່ອນ ພີ່ນ້ອງເອີຍເນາະ. ໂອ້ຍ ຄິດໄວ້ຄິດໄວ້ ຕົນເຈົ້າຂອງເດ້ ປານໃດເດ້ ຊິເຊົາໄຂ້ ພີ່ນ້ອງເອີຍເນາະ. ຈັກຈະໄດ້ເຫັນນ້ອງທັນວາຫຼືບໍ່ ພີ່ນ້ອງເອີຍ. ເຊົາໄຂ້ໄວໆເນາະ ແລ້ວກໍຊິເຂົ້າໄປຖ່າຍໃຫ້ FC ເບິ່ງ ພີ່ນ້ອງເອີຍເນາະ. ຈັ່ງໃດກໍໄດ້ ຢູ່ດີມີແຮງເບິດສູ່ຜູ້ສູ່ຄົນນະ ພີ່ນ້ອງເອີຍ. ໂດຍ ສະບາຍດີ ບາຍບາຍ.